ທັກທາຍສະບາຍດີຕອນເຊົ້າວັນທີ 25 ເນາະ ເດືອນ 4 ປີ 2025 ນີ້ ເປັນກຽດພິເສດເດີ ທີ່ໜ້າເກົ່າແທ້ໆເນາະ. ມີ FC ຄົນໜຶ່ງເນາະ ເຂົາທັກມາສະແດງຄວາມຄິດເຫັນວ່າ ຢູ່ສາມຫຼ່ຽມຄຳບໍ່ມີນາ ບໍ່ມີນາເຮັດເນາະ ນາແຊງ. ອັນນີ້ຄືເຂົ້ານາແຊງເນາະ ເຮັດຢູ່ສາມຫຼ່ຽມຄຳ. ເຂົາເຈົ້າເຮັດມີສອງຝ່າຍນະ ພຸ້ນເພິ່ນເຮັດເນາະ ເຂົ້ານາແຊງກຳລັງສຸກເຫຼືອງ ກຳລັງກ່ຽວ. ໃນການກ່ຽວເຂົ້ານາແຊງນີ້ ສ່ວນຫຼາຍກໍເປັນແບບພະມ້າເນາະ ເຂົາຈ້າງນະ. ຂັ້ນຕ່ຳແຮງງານຂັ້ນຕ່ຳກໍປະມານ 100 ຢວນນີ້ເນາະ ການກ່ຽວເຂົ້າຢູ່ໃນເຂດພິເສດນີ້ນະ ເພາະວ່າແຮງງານຂັ້ນຕ່ຳ 100 ຢວນນີ້ ສ່ວນວ່າຖືກສຸດແລ້ວເນາະ ຢູ່ໃນເຂດນະ ເພາະເສດຖະກິດຫຍັງ ຄ່າຄອງຊີບແພງໆ ທຸກຢ່າງເນາະ. ເຂົ້ານາແຊງອັນນີ້ເຕັມທົ່ງເລີຍເນາະ ເຂົາເກັບກ່ຽວ ເຂົາເກັບກ່ຽວລະອຽດດີສຸດເນາະ ເຂົາໃຊ້ວິຊາການໃນການເກັບກ່ຽວ ເຂົາປູກຄວາມລະອຽດດີ. ຢູ່ຕໍ່ໜ້າຕຶກ 38 ນີ້ເນາະ ຫຼາຍຄົນທີ່ເຂົາສະແດງຄວາມຄິດເຫັນວ່າບໍ່ມີນາແຊງໃນເຂດພິເສດສາມຫຼ່ຽມຄຳເນາະ ເພາະເຂົາເຈົ້າຈະເຮັດກຸ້ມຕົວເອງເນາະ. ອັນນີ້ມີໂຄງການເອົາແນວພັນຂອງຄວາມງາມເດີທ່ານຜູ້ຊົມ ເຂົາກຳລັງກ່ຽວປະມານສອງສາມລັອກນີ້ເນາະ ເຂົາຍັງບໍ່ກ່ຽວຫຼາຍ. ບັນຍາກາດວັນທີ 25 ເນາະ ເດືອນ 4 ປີ 2025 ນີ້ ເຂດພິເສດສາມຫຼ່ຽມຄຳ ຕອນເຊົ້າບັນຍາກາດເຊົ້າໆນີ້ເນາະ ອອກມາຮັບລູກຄ້າ. ທັກທາຍສະບາຍດີເດີ ຜູ້ໃດເຂົ້າມາເບິ່ງ ທັກທາຍສະບາຍດີ ເຂດພິເສດຕອນເຊົ້ານຳກັນ ບັນຍາກາດເປັນຈັ່ງໃດເນາະ. ນີ້ຊິໄປຮັບລູກຄ້າຢູ່ທາງຕະຫຼາດນ້ຳນານາຊາດເນາະ. ເປີດໃຊ້ບໍລິການຕໍ່ໄປເດີ ເປີດໃຊ້ບໍລິການຮັບສົ່ງ ແລ້ວກໍບໍລິການລົດຈັກໃຫ້ເຊົ່າຕະຫຼອດ 24 ຊົ່ວໂມງພາຍໃນເຂດເນາະ ຮັບໂອນເງິນ ແລກປ່ຽນເງິນ ມັນກໍຮັບເນາະ. ຫາກວ່າລູກຄ້າຜູ້ໃດໃຊ້ບໍລິການນະ ກໍຂໍຂອບໃຈຫຼາຍໆ. ການຕອນເຊົ້ານີ້ເນາະ ເຂົ້າມາກັນເດີ ຈັ່ງໃດກໍຝາກກົດໄລກົດແຊກົດຕິດຕາມ ຊິງເຕັມທີ່ເນາະ ການຕອນເຊົ້າ. ຕະຫຼາດກວາງຊີ ວົງວຽນຕະຫຼາດກວາງຊີ. ຂັບລົດຢູ່ໃນຕ້ອງລະມັດລະວັງທີ່ສຸດເນາະ ລະມັດລະວັງການຂັບຂີ່ນີ້ ເພາະວ່າຫຼາຍປະເທດເນາະ ມາຂັບຂີ່ຢູ່ໃນນີ້ ປະເທດພະມ້າ ປະເທດລາວ ປະເທດໄທ ປະເທດອາເມລິກາກໍມີເນາະ ທຸກປະເທດກໍວ່າມີໝົດ. ການຂັບຂີ່ກໍຄ່ອນຂ້າງ ບາງຄົນກໍບໍ່ຮູ້ກົດໝາຍ ບໍ່ຮູ້ກ່ຽວກັບການຈະລາຈອນປານໃດ ຢາກເຂົ້າກໍເຂົ້າ ຢາກລ້ຽວກໍລ້ຽວເນາະ. ກາດຕອນເຊົ້າສະອາດທີ່ສຸດເນາະ. ໃນໂຮງແຮມດອກງິ້ວຄຳ ເຂດພິເສດສາມຫຼ່ຽມຄຳ ງາມຫຼາຍໂຮງແຮມນີ້ ໂຮງແຮມລະດັບຫ້າດາວ. ວ້າວ ລະດັບຕອນເຊົ້າ ແລ້ວເຂົ້າມາເບິ່ງກັນ ກ່າວທັກທາຍສະບາຍດີເດີ. ຝາກກົດໄລກົດແຊກົດຕິດຕາມເນາະ ຢາກເຫັນເຂດພິເສດ ຢາກໃຫ້ຣີວິວຢູ່ໃສ ສາມາດຄອມເມັນໄດ້ເນາະ. ຕະຫຼາດນ້ຳນານາຊາດ ບັນຍາກາດຕອນເຊົ້າ. ຂອບໃຈລູກຄ້າທີ່ເອີ້ນໃຊ້ບໍລິການຕະຫຼອດເດີ ບໍລິການລົດຈັກໃຫ້ເຊົ່າເນາະ ຮັບໂອນເງິນ ປ່ຽນເງິນ ແລກປ່ຽນເງິນ ພາຍໃນເຂດນີ້. ເຂົາເຈົ້າກຳລັງປັບປຸງເນາະ ທີ່ທາງນີ້ປັບປຸງສອງຂ້າງທາງໃຫ້ມັນສະອາດງາມຕາ ຕົກແຕ່ງ. ລູກຄ້າຢູ່ນີ້ຫຼາຍຄົນເຕີບເນາະ ເຊົ່າລົດເຊົ່າຫຍັງນະ ທາງຕະຫຼາດນ້ຳນີ້. ຂອບໃຈທີ່ເອີ້ນໃຊ້ບໍລິການຕະຫຼອດເດີ. ຖ້າຜູ້ໃດໃຊ້ບໍລິການຫຍັງກໍຂໍຂອບໃຈ. ເຂົ້າມາເນາະ ຢູ່ເບື້ອງຊ້າຍມື ຂວາມືນີ້ ຊ້າຍມືຂວາ ທາງບ່ອນເຂົາລົງໄປຂີ່ເຮືອເນາະ ຂີ່ເຮືອສຳລານ. ຂາຍຢູ່ນີ້ເນາະ ຕາຊິເຈ້.